ສະບາຍດີ, ຍິນດີຕ້ອນຮັບສູ່ E-Corner Weekly Update. ມາພົບກັນອີກແລ້ວໃນອາທິດທີ 2 ປະຈຳເດືອນມິຖຸນາ ປີ 2015. ເຊັ່ນເຄີຍ, ເຮົາຊິມາອັບເດດກັນວ່າມີຫຍັງໃໝ່ໆ, ມີຫຍັງເກີດຂຶ້ນແດ່ໃນອາທິດທີ່ຜ່ານມາ. ເຮົາມາເລີ່ມຕົ້ນກັນດ້ວຍສະຫຼຸບງານ WWDC 2015 ຫຼື ງານເປີດໂຕຜະລິດຕະພັນໂຫດຈາກບໍລິສັດ Apple. ຖ້າທ່ານໃດສົນໃຈວ່າມີຫຍັງໃໝ່ໆ, ມີຫຍັງໜ້າສົນໃຈ, ສາມາດອ່ານຕາມລິງຂ່າວດ້ານລຸ່ມເລີຍ. ສຳລັບໃຜທີ່ກຳລັງສຶກສາການຮຽນຂຽນໂປຣແກຣມໃນໄລຍະເລີ່ມຕົ້ນ, ເຮົາມີວິທີການຂຽນໂປຣແກຣມຈາກຄິດໄລ່ດ້ວຍສີ່ພາສາມາໃຫ້ທ່ານອ່ານກັນ. ຕໍ່ມາອີກເກັດຄວາມຮູ້ໜຶ່ງ, ວິທີການເຮັດ Instagram Filter ໃນ Photoshop. ຖ້າທ່ານເປັນຄົນໜຶ່ງທີ່ຄາໃຈວ່າເປັນຫຍັງ Photoshop ຄືບໍ່ສາມາດເຮັດຟິລເຕີງ່າຍໆ ຄື Instagram ໄດ້ແດ່, ພຽງທ່ານເຮັດຕາມຂັ້ນຕອນຕໍ່ໄປນີ້, ທ່ານຈະສາມາດໃຊ້ Instagram Filter ໃນ Photoshop ໄດ້ພາຍໃນຄລິກດຽວ. ຕໍ່ໄປນີ້ມືກີຕາຈະສາມາດ drop the bass ກັນໄດ້ແລ້ວ ເມື່ອມີຄົນປະດິດເຄື່ອງ MIDI Input ແບບໄຮ້ສາຍສຳລັບກີຕາມາໃຫ້ທຸກໆຄົນໃຊ້, ໂດຍເພິ່ນວ່າສິ່ງປະດິດນີ້ຈະເຂົ້າໄປຫາທຶນໃນ Kickstarter ໄວໆນີ້. ມາຕໍ່ກັນທີ່ຂ່າວບັນເທີງ, Zootopia ໜັງແອນິເມຊັນລ່າສຸດຈາກ Disney ທີ່ຈະເຂົ້າສາຍໃນວັນທີ 4 ມີນາ ປີ 2016 ນີ້ ໄດ້ປ່ອຍຕົວຢ່າງວິດີໂອທຳອິດອອກມາແລ້ວ. ເບິ່ງຈາກຕົວຢ່າງແລ້ວຖືເປັນຮູບເງົາທີ່ໜ້າສົນໃຈຫຼາຍໆເລີຍ. ຂ່າວຕໍ່ໄປ, ສາຍລັບເຮົາລາຍງານມາວ່າ Jurassic World ເຂົ້າສາຍແລ້ວ, ປັດຈຸບັນໂຮງເຕັມເກືອບທຸກໂຮງເນາະ, ຫາຊື້ປີ້ເບິ່ງຍາກຫຼາຍ. ມາຕໍ່ກັນທີ່ຂ່າວເກມ, ເນມາຢືນຢັນວ່າເປັນພຣີເຊັນເຕີ ຫຼື ນາຍແບບປົກຫຼັກໃຫ້ເກມ PES 2016 ຫຼື Pro Evolution Soccer ປີ 2016 ຢ່າງແນ່ນອນ, ໂດຍເພິ່ນໄດ້ປ່ອຍຕົວຢ່າງເລັກໆນ້ອຍໆມາໃຫ້ແຟນໆເກມເບິ່ງກັນແລ້ວ. ອີກເກມໜຶ່ງທີ່ເປັນຕຳນານໃນວົງການເກມເລີຍກໍວ່າໄດ້, Street Fighter 5 ຈະມາແລ້ວ. ໃຜສົນໃຈຢາກລອງຫຼິ້ນ Street Fighter 5 ສາມາດລອງລົງທະບຽນຫຼິ້ນເບຕ້າໄດ້ແລ້ວວ່າຊັ້ນ. ຢູທູບເບີນາມວ່າ Stun Game ຜູ້ເປັນຢູທູບເບີຄົນທຳອິດຂອງປະເທດລາວກໍວ່າໄດ້ ໄດ້ອັບໂຫຼດວິດີໂອລ່າສຸດ Dark Souls ພາກ 2 ຊີຊັນ 2 ຕອນທີ 3 ມາແລ້ວ. ຕອນນີ້ເພິ່ນຕັ້ງຊື່ວ່າ ຄວາມປະໝາດພາໃຫ້ເສຍດາຍ. ໃຜສົນໃຈຢາກຕິດຕາມຜົນງານຢູທູບເບີຄົນທຳອິດຂອງລາວຄົນນີ້ ສາມາດເຂົ້າໄປໄດ້ຕາມລິງຢູທູບດ້ານລຸ່ມເນາະ. ເອົ້າ ມາຮອດນີ້ກໍຖືວ່າຈົບກັນແລ້ວສຳລັບ E-Corner Weekly Update ປະຈຳອາທິດທີ 2 ຂອງເດືອນມິຖຸນາ. ສຸດທ້າຍ ເຮົາຂໍຝາກວິດີໂອເດັ່ນປະຈຳອາທິດມາໃຫ້ເບິ່ງກັນ. ສຳລັບມື້ນີ້ຕ້ອງກ່າວຄຳວ່າສະບາຍດີ.